FC ຫຼາຍໆຄົນໃຫ້ຂ້ອຍຖາມວ່າ ສົມມຸດວ່າຄັນມີຄົນມັກສາວວຽນນີ້ ຄ່າດອງເຈົ້າຊິເອົາເທົ່າໃດ ຄ່າດອງລູກສາວເຈົ້າ? ມາມື້ນີ້ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ຫຼັງຈາກອ້າຍເພິ່ນກັບໄທບໍ່ມີອາຫານເລີຍ? ບໍ່ເລີຍ. ເປັນຈັ່ງໃດຫຼັງຈາກທີ່ອ້າຍເພິ່ນມາຢ້ຽມມາຢາມນ້ອງ ເປັນຈັ່ງໃດຮູ້ສຶກຂອງນ້ອງ? ດີໃຈບໍ່? ດີໃຈ. ດີໃຈ. ດີໃຈຈັກເປີເຊັນ? ຮະ? 100% 100%. ຈີນຫຼາຍໆຄົນຄອມເມັນໃນຊ່ອງບ່າວບຸນຕາວ່າ ເປັນຫຍັງນໍສາວວຽນຢູ່ກັບອ້າຍ ຄືບໍ່ໝັ້ນໃຈເລີຍຫັ້ນນະ. ເປັນຫຍັງນ້ອງ? ນ້ອງເຂີນຫຼືວ່າຈັ່ງໃດ? ບໍ່ໄດ້ເປັນຫຍັງ ແຕ່ປົກກະຕິກໍແບບນີ້ແຫຼະ. ແບບນີ້ບໍ່? ອໍ ເຈົ້າບໍ່ເຄີຍແບບແນມໜ້າກັນ ບໍ່ເຄີຍ? ບໍ່ວ່າຈະເປັນຜູ້ບ່າວທີ່ເຈົ້າມັກ ເຈົ້າກໍຕ້ອງຢູ່ແບບນັ້ນຕະຫຼອດບໍ່? ອໍ ຄັນແນມໜ້າກັນເປັນຈັ່ງໃດ? ເອົ້າ ອາຍບໍ່ ຫຼືວ່າຈັ່ງໃດ? ບໍ່ໄດ້ອາຍ. ບໍ່ໄດ້ອາຍ. ແຕ່ບໍ່ມັກແນມໜ້າ. ບໍ່ມັກແນມໜ້າກັນ. ເອົ້າ ສົມມຸດວ່າຄັນເຈົ້າເອົາຜົວເດ ຊິບອກແນວໃດ? ເອົ້າ ຄັນເຈົ້າບໍ່ເຄີຍ ແນມ ໃຜຊິແນມຕະຫຼອດ. ອ້າວ ກໍຄືຂ້ອຍໄປຖ່າຍຄລິບເຈົ້ານີ້ ຂ້ອຍກໍແນມເລີຍເດ້ເຈົ້າຕະຫຼອດນີ້ ຈະເຮັດແນວໃດ? ຄິດຮອດຄືກັນບໍ່ ອ້າຍເພິ່ນກັບໄທ? ພໍ່ໄປໃສມື້ນີ້ ຄືບໍ່ເຫັນຢູ່ເຮືອນ? ໄປຕາເຣວ. ໄປຕາເຣວ ໄປເຮັດແຮ້ວເນາະ. ໂອ້ ຢູ່ພູບໍ່? ເປັນຈັ່ງໃດ ລູກເຂີຍມາແຕ່ຝັ່ງໄທມື້ນັ້ນ ດີໃຈບໍ່ ໄດ້ກິນອາຫານທະເລ? ດີໃຈ. ດີໃຈເນາະ. ສະບາຍດີ. ສະບາຍດີ. ມາແຕ່ໃສນີ້ນະ? ມາຫຼິ້ນເຮືອນໝູ່. ເຮືອນໝູ່. ມາເອົາຫຍັງ? ຢູ່ຊື່ ໆ. ຢູ່ຊື່ໆ. ບໍ່ແມ່ນຈະໄປກັບຜູ້ບ່າວບໍ່ ທາງນັ້ນ ຂ້ອຍເຫັນມື້ກີ້ນີ້ນະ. ຜູ້ບ່າວວ່າຊິກິນ. ມາກິນສົ້ມເຮືອນໝູ່ບໍ່? ອໍ ທຸກຄົນ ມື້ນີ້ມາຢ້ຽມມາຢາມສາວວຽນຄືເກົ່າ. ບໍ່ໄດ້ອອກໄຮ່ບໍ່ມື້ນີ້? ບໍ່. ເປັນຫຍັງຄືບໍ່ໄດ້ອອກໂຫດເຂົ້າໄຮ່? ຝົນຕົກ ໂຫດບໍ່ໄດ້. ອໍ ທຸກຄົນເອີຍ ອັນນີ້ກໍຄືສາວວຽນເນາະທຸກຄົນ. ຫຼັງຈາກທີ່ບ່າວບຸນຕາພາອ້າຍເພິ່ນມາຢ້ຽມມາຢາມ ມື້ນີ້ບ່າວບຸນຕາກໍມາຫາຜູ້ດຽວພີ່ນ້ອງເອີຍ ມາຢ້ຽມມາຢາມນ້ອງຢູ່ເຮືອນຢູ່ຊານຄືເກົ່າ. ໂອ້ ແລ້ວລະເນາະ ອັນນີ້ເນາະ ສຳບາຍເນາະ ແຂກມາຢ້ຽມມາຢາມ ມື້ໃດກໍຢູ່ຕາລາງເລີຍທຸກຄົນ. ອັນນີ້ກໍຄືອີ່ພໍ່ຂອງສາວວຽນກໍສະມາກຽມເຮັດ ເວລາແຂກມາຢ້ຽມມາຢາມທຸກຄົນເອີຍ ກໍຄືຢູ່ຈຸດນີ້ແຫຼະພີ່ນ້ອງ. ບ້ານເຮົາເອີ້ນຕຽງ ນັ່ງພັກຜ່ອນ ງາມຫຼາຍເດ້ທຸກຄົນ ເຫັນບໍ່ ເຂົາເຈົ້າມາເຮັດແບບນີ້ພີ່ນ້ອງ. ບ້ານສວນແມ່ເຖົ້າ. ບ້ານສວນ. ອີ່ພໍ່ໄປໃສມື້ນີ້ ຄືບໍ່ເຫັນຢູ່ເຮືອນ? ໄປຕາເຣວ. ໄປຕາເຣວ ໄປເຮັດແຮ້ວເນາະ. ໂອ້ ຢູ່ພູບໍ່? ໂອ້ ໄປດັກແຮ້ວຢູ່ພູ ຫາຂອງປ່າຂອງດົງ. ເປັນຈັ່ງໃດ ລູກເຂີຍມາແຕ່ຝັ່ງໄທມື້ນັ້ນ ດີໃຈບໍ່ ໄດ້ກິນອາຫານທະເລ? ດີໃຈ. ດີໃຈເນາະ. ແຊບບໍ່? ແຊບ. ແຊບຫຼາຍທຸກຄົນເອີຍ ອີ່ແມ່ເພິ່ນວ່າແຊບຫຼາຍ ເພາະວ່າອ້າຍເພິ່ນກໍກັບແລ້ວ ກັບມື້ວານນີ້ແລ້ວ ກັບປະເທດໄທແລ້ວ ເພາະວ່າອ້າຍເພິ່ນກະມາຢ້ຽມມາຢາມອີ່ແມ່ ກະສາວວຽນກະຕ້ອນຮັບເອົາໄກ່ໂຕໜຶ່ງທຸກຄົນເອີຍ. ມື້ນີ້ບ່າວບຸນຕາກະຊິມາຢ້ຽມມາຢາມຜູ້ດຽວອີກພີ່ນ້ອງ ຄິດວ່າບໍ່ໄດ້ພໍ້ນ້ອງຢູ່ເຮືອນຢູ່ຊານ ກໍເລີຍມາຢ້ຽມມາຢາມ ເພາະວ່າ FC ຫຼາຍໆຄົນໃຫ້ບ່າວບຸນຕາໄປຢ້ຽມໄປຢາມພີ່ນ້ອງເອີຍ ເບິ່ງແຕ່ໃນຄລິບ ເພາະວ່າຫຼາຍໆຄົນຢາກມາທ່ຽວໄປຫາສາວວຽນທຸກຄົນ. ມື້ນີ້ນ້ອງຮູ້ບໍ່ວ່າອ້າຍມາຫາ? ມີຫຍັງທີ່ອ້າຍມາເຊີໄພນ້ອງມື້ນີ້? ບໍ່ຮູ້. ເປັນຈັ່ງໃດເນາະສາວວຽນ ໂທລະສັບເກົ່າເຈົ້າ ເຈົ້າແປງແລ້ວບໍ່? ຍັງບໍ່ແປງ ບໍ່ມີເງິນຊິແປງ. ໂຟນນະ ແຕ່ບໍ່ມີເງິນ. ບໍ່ມີເງິນ ເອົາໂປກໍໄດ້. ໂອ້ ເພາະວ່າໄອໂຟນມັນແພງບ້ານເຮົາເນາະ. ແມ່ນ. ບໍ່ມີເງິນຊິຊື້ທຸກຄົນເອີຍ. ນ້ອງເວົ້າວ່າຢາກໄດ້ ໂອບໂປກໍໄດ້ ຖ້າມື້ໜ້າໄດ້ເງິນກໍຊື້ໄອໂຟນອີກ. ໄອໂຟນຫຍັງທີ່ນ້ອງຢາກໄດ້? ໄອໂຟນ 12. 12 ກໍໄດ້ເນາະ. ອໍ ໄອໂຟນ 12 ກໍໄດ້. ສ່ວນໃຫ້ແມ່ເຈົ້າເດ ຢາກໄດ້ຄືກັນບໍ່ ໂທລະສັບບໍ່? ຢາກເບິ່ງເດ ບໍ່ຈະເອົາ. ອໍ ເຈົ້າຫຼິ້ນເປັນບໍ່ແມ່ເຖົ້າ? ໂອ້ຍ ດັງ ບໍ່ເປັນ ເປັນແຕ່ຟັງເພງເນາະ. ບໍ່ໃຫ້ແມ່ FC ຫຼາຍໆຄົນໃຫ້ຂ້ອຍຖາມວ່າ ສົມມຸດວ່າຄັນມີຄົນມັກສາວວຽນນີ້ ຄ່າດອງເຈົ້າຊິເອົາເທົ່າໃດ ຄ່າດອງລູກສາວເຈົ້າ? ເອົາດັງທີ່ນຳເລະ ເລະຫຼາຍເບີເນາະ. ເຈົ້າຊິເອົາເທົ່າໃດເບີນີ້ ເບີນະ ປະມານເທົ່າໃດ? ຕະກູຕະດັງຜູ້ບາຍຕິ. ແລ້ວແຕ່ສາວວຽນເວົ້າບໍ່? ເທົ່າໃດແມ່ເຖົ້າ? ຮອດບໍ່ 50 ລ້ານບໍ່ ຄ່າດອງລູກສາວແມ່? ໄດ້ບໍ່ 50 ລ້ານ? ເອົາດັງທີ່ ຄືລົງຕະດັງທີ່ ຕະດັງ ເພິ່ນວ່າຕະດັງ ວ່າແມ່ເພິ່ນວ່າ ຄັນເອົາ 50 ລ້ານ ກໍຢ້ານລູກສາວໄປສູ່ຜູ້ບ່າວອີກ ເອົາຄ່າດອງແພງເດ້ ເນາະສາວວຽນເນາະ. ແລ້ວແຕ່ອີ່ພໍ່ເນາະ ເວົ້າເນາະ ເຮົາກໍເວົ້າບໍ່ໄດ້ທຸກຄົນເອີຍ. ເອົາ ມື້ນີ້ສາວວຽນແຕ່ງໂຕງາມ ງາມຫຼາຍເດ້ທຸກຄົນເອີຍ. ມາມື້ນີ້ກໍບໍ່ໄດ້ພໍ້ອີ່ພໍ່ຂອງເພິ່ນ ເພາະວ່າມາມື້ນີ້ກໍມີຂ່າວດີທຸກຄົນເອີຍ. ນ້ອງກໍເຮັດຕຽງສຳເລັດແລ້ວ ເວລາມາຢ້ຽມມາຢາມກໍຄືນັ່ງຈຸດນີ້ແຫຼະທຸກຄົນ. ອີກຈັກມື້ນ້ອງກໍຊິໄປນອນປ່າ. ບໍ່ໄດ້ນອນ. ບໍ່ໄດ້ນອນແລ້ວ. ທ່ຽວ. ທ່ຽວເອົາ ເວລາຮຸກເຂົ້າໄຮ່ນີ້ ກັບໄປກັບມາເນາະ. ມີແຕ່ອີ່ແມ່ອີ່ພໍ່ນອນ. ອີ່ພໍ່ອີ່ແມ່ນອນຢູ່ພຸ້ນ ຢູ່ພູ ສ່ວນນ້ອງທ່ຽວເອົາ. ເປັນຫຍັງນ້ອງຄືບໍ່ຢາກນອນນຳອີ່ພໍ່ອີ່ແມ່? ຄັນນອນກໍບໍ່ມີຜູ້ໃດລະ ຊິເກືອເປັດ ຊິເກືອໄກ່ ເກືອໝູ. ອໍ ເກືອເປັດເກືອໄກ່ຢູ່ເຮືອນຢູ່ຊານ. ພາສາບ້ານເຈົ້າເອີ້ນເກືອເປັດເກືອໄກ່ເກືອເນາະ. ເອົາ ພີ່ນ້ອງ ພາສາມັງກອງ ມັນເວົ້າພາສາລາວ ມັນກະສຽງມັນ ສຳນຽງມັນບໍ່ຄືກັນທຸກຄົນເອີຍ. ໝູເຈົ້າມັນກຳລັງໃຫຍ່ແລ້ວເນາະ ໝູເຈົ້າເນາະ. ໄດ້ແຕ່ໝູໂຕໜຶ່ງ ນ້ອງເປັນຫ່ວງໝູພີ່ນ້ອງ ນ້ອງກໍທ່ຽວເອົາ ບໍ່ມີລົດຈັກ ລົດຈັກມີແຕ່ຄັນດຽວ ມີແຕ່ນ້ອງຊາຍເຈົ້າເນາະ ຂີ່. ແລ້ວກະຕອນແລງກະແກ່ເຂົ້າໄປນຳເຮືອນເມືອຊານທຸກຄົນເອີຍ. ມາມື້ນີ້ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ອໍ ບໍ່ມີອາຫານກິນ. ຫຼັງຈາກອ້າຍເພິ່ນກັບໄທບໍ່ມີອາຫານເລີຍ. ໝົດເລີຍ. ໝົດເລີຍອາຫານ ບໍ່ທີ່ອ້າຍເພິ່ນຊື້ມາ. ໝົດ ນ້ອງຂ້ອຍກິນ ບາງເທື່ອກໍບໍ່ໄດ້ຕົ້ມ. ໂອ້ ບໍ່ໄດ້ລວກ ໝີ່ກິນ. ໝີ່ກໍເບິດ ຍຳໆກໍເບິດ. ເບິດ. ປາໝຶກກໍເບິດ. ເບິດ ອັນນັ້ນກໍເຕັກ. ໂອ້ ບອມຕາຄັ້ງແລກຈະໄດ້ກິນກຸ້ງທະເລ. ອ້າຍເພິ່ນຊື້ມາໂລ 500 ບາດ 2 ໂລກໍ 1000 ບາດ. ອູ້ ຊື້ຊີ້ນຈັກເທົ່າໃດກິນແລ້ວເນາະ. ມັນຫຼາຍເຕີບເດ້ທຸກຄົນ 600,000 ປາຍທຸກຄົນເອີຍ. ເພາະວ່າອ້າຍເພິ່ນກະໃຈດີ ໃຈດີຫຼາຍ ມາຢ້ຽມມາຢາມຊາວລາວ ໄປທາງໃດກະອ້າຍເພິ່ນກະຊິແຈກຫຼາຍໆໝູ່ບ້ານທຸກຄົນ. ເປັນຈັ່ງໃດຫຼັງຈາກທີ່ອ້າຍເພິ່ນມາຢ້ຽມມາຢາມນ້ອງ ເປັນຈັ່ງໃດຮູ້ສຶກຂອງນ້ອງ? ດີໃຈບໍ່? ດີໃຈ. ດີໃຈ. ດີໃຈຈັກເປີເຊັນ? ຮະ? 100% 100% ເພາະວ່າ FC ຫຼາຍໆຄົນຄອມເມັນໃນຊ່ອງບ່າວບຸນຕາວ່າ ເປັນຫຍັງເນາະ ສາວວຽນຢູ່ກັບອ້າຍ ຄືບໍ່ໝັ້ນໃຈເລີຍຫັ້ນນະ. ເປັນຫຍັງນ້ອງ? ນ້ອງເຂີນຫຼືວ່າຈັ່ງໃດ? ບໍ່ໄດ້ເປັນຫຍັງ ແຕ່ປົກກະຕິກໍແບບນີ້. ແບບນີ້ບໍ່? ອໍ ເຈົ້າບໍ່ເຄີຍແບບແນມໜ້າກັນບໍ່ເຄີຍ? ບໍ່ວ່າຈະເປັນຜູ້ບ່າວທີ່ເຈົ້າມັກ ເຈົ້າກໍຕ້ອງຢູ່ແບບນັ້ນຕະຫຼອດບໍ່? ອໍ ຄັນແນມໜ້າກັນເປັນຈັ່ງໃດ? ເອົ້າ ອາຍບໍ່ ຫຼືວ່າຈັ່ງໃດ? ບໍ່ໄດ້ອາຍ. ບໍ່ໄດ້ອາຍ. ແຕ່ບໍ່ມັກແນມໜ້າ. ບໍ່ມັກແນມໜ້າກັນ. ອ້າວ ສົມມຸດວ່າຄັນເຈົ້າເອົາຜົວເດ ຊິບອກແນວໃດ? ອ້າວ ຄັນເຈົ້າບໍ່ເຄີຍ ແນມ ໃຜຊິແນມຕະຫຼອດ. ອ້າວ ກໍຄືຂ້ອຍໄປຖ່າຍຄລິບເຈົ້ານີ້ ຂ້ອຍກໍແນມເລີຍເດ້ເຈົ້າຕະຫຼອດນີ້ ຈະເຮັດແນວໃດ? ເອົາ ທຸກຄົນເອີຍ FC ກະຫຼາຍໆຄົນໃຫ້ບ່າວບຸນຕາຖາມຂໍ້ສາວວຽນທີ່ຢູ່ກັບອ້າຍເພິ່ນກະປິ່ນຫຼັງໃສ່ ສາເຫດໃດພີ່ນ້ອງ? ສາວວຽນບໍ່ໝັ້ນໃຈບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ໃຫ້ອ້າຍເພິ່ນມາທ່ຽວບໍ່? ຫຼາຍໆຄົນຄອມເມັນໃນຊ່ອງບ່າວບຸນຕາວ່າ ຮະ ອີ່ຫຍັງຫົວຕະຫຼອດເລີຍ. ຄິດຮອດຄືກັນບໍ່ ອ້າຍເພິ່ນກັບໄທ? ເອົາ ເປັນ ເອົາ ສາວວຽນ ມື້ນີ້ອ້າຍກະມາຫາເຈົ້າມີຂ່າວດີໆເດີ. ເພາະວ່າມີ FC ຄົນໜຶ່ງໃຫ້ຂ້ອຍໄປຢ້ຽມໄປຢາມເຈົ້າ. ເຈົ້າຮູ້ຈັກບໍ່ FC ທີ່ຝາກເງິນໃຫ້ເຈົ້າ 4,000 ບາດ? ຊິຮູ້ຈັກແນວໃດ ໂທລະສັບກະເພແລ້ວ ບໍ່ໄດ້ຫຼິ້ນ. ອໍ ນ້ອງບໍ່ຮູ້ຈັກເລີຍ. ອໍ ເພາະວ່າມີອ້າຍໃຫຍ່ເພິ່ນກະຕິດຕໍ່ທາງບ່າວບຸນຕາວ່າ ເປັນຫຍັງນໍ ສາວວຽນ ຄືນ້ອງເວົ້າວ່າໂທລະສັບເພ ບໍ່ມີໂທລະສັບຊິໃຊ້. ເພາະວ່າມີ FC ຄົນໜຶ່ງໃຫ້ຂ້ອຍໄປສະພານບຸນໃຫ້ ເພິ່ນເວົ້າວ່າຢາກໃຫ້ເງິນເຈົ້າ 4,000 ບາດ ແລ້ວແຕ່ເຈົ້າຢາກຊື້ໂທລະສັບບໍ່ ຫຼືວ່າຢາກແປງໂທລະສັບບໍ່? ຢາກຊື້ໂທລະສັບໃໝ່ແລ້ວ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ ມາຢ້ຽມມາຢາມສາວວຽນຄືເກົ່າ ເພາະວ່າ FC ຄົນໜຶ່ງໃຫ້ບ່າວບຸນຕາໄປສະພານບຸນໃຫ້. ນີ້ກໍຄືເງິນຜູ້ໃຫຍ່ໃຈດີຈາກຝັ່ງໄທຝາກມາໃຫ້ບ່າວບຸນຕານີ້ເດີ 4,000 ບາດ. ເອົາ ນັບລອງເບິ່ງນ້ອງ ຄົບຢູ່ບໍ່? 2 ລ້ານ 4. ເປັນຫຍັງ? ດີໃຈແຮງບໍ່? ເອົາ ຂໍຂອບໃຈຜູ້ໃຫຍ່ໃຈດີນີ້ເດີ. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ນີ້ ຂໍໃຫ້ໄດ້ເງິນກັບຄືນຮ້ອຍເທົ່າພັນເທົ່າເນາະ. ຖ້າອ້າຍເພິ່ນຢາກມາກໍມາໄດ້ບໍ່? ໄດ້. ດີໃຈຈັກເປີເຊັນ? 100 ເປີເຊັນເລີຍ. ນີ້ພີ່ນ້ອງ ເອົາ ເພດກັບເພດ ສາວວຽນຕົວເລັກບໍ່? ຄຶ່ງເມັດນົວ. ຕອນນີ້ໄປໃສ? ໄປເອົາຫຍັງ? ມະເຂືອ. ເອົາມະເຂືອເນາະ. ໄປມະເຂືອເມື່ອຍເຮົາເກົ່າ. ອໍ ໄປເອົາມະເຂືອເນາະນ້ອງ. ຊິເຕັ້ນ ກະຊິຕິດ ຊິກິນສົ້ມເນາະ. ອໍ ເພາະວ່າ FC ຫຼາຍໆຄົນຢາກມາຢ້ຽມມາຢາມນ້ອງ ມາຢ້ຽມມາຢາມໄດ້ເນາະ ຫຼາຍຄົນເນາະ. ໄດ້. ແຕ່ເປັນພີ່ເປັນນ້ອງກັນ ຄັນບໍ່ຖືກສະເປັກກໍເປັນພີ່ເປັນນ້ອງກັນເນາະ. ແມ່ນ. ຄັນຖືກສະເປັກກໍເປັນແຟນກັນໄດ້ບໍ່ນ້ອງ? ໄດ້. ໂອ້ ທຸກຄົນເອີຍ ນ້ອງກໍຮັບໄດ້ພີ່ນ້ອງ ບໍ່ວ່າຈະເປັນ FC ໃນປະເທດຕ່າງປະເທດກໍມາຢ້ຽມມາຢາມນ້ອງໄດ້ທຸກຄົນ. ນ້ອງກໍໄປເອົາມະເຂືອໃນໝູ່ບ້ານຂອງນ້ອງ ຄັນບໍ່ຖືກສະເປັກນ້ອງກໍຮັບເປັນແຟນບໍ່ໄດ້ເນາະນ້ອງ. ເປັນພີ່ເປັນນ້ອງກັນທຸກຄົນ. ເອົາ ອັນນີ້ກໍເປັນໝູ່ບ້ານໜຶ່ງທຸກຄົນເອີຍ ຫຼືວ່າເຮືອນຂອງໝູ່ສາວອາວຽນ. ໝູ່ບ້ານນີ້ກໍຈະເປັນເຮືອນຫຼັງໃຫຍ່ໆເດີທຸກຄົນ. ເບິ່ງນີ້ພີ່ນ້ອງ ແນມເບິ່ງທາງໃດກໍຈະເປັນເຮືອນແປນເບິດທຸກຄົນ ໃນໝູ່ບ້ານນີ້ທຸກຄົນ. ໂອ້ ສຸດຍອດຫຼາຍເລີຍທຸກຄົນ ວິວທຳມະຊາດສວຍໆງາມໆເລີຍພີ່ນ້ອງ. ເປັນໝູ່ບ້ານລຶກລັບ ໝູ່ບ້ານສະບຶ. ສ່ວນຫຼາຍເຂົາເຈົ້າກໍມາປູກຂອງປ່າຂອງດົງຕາມປ່າ ຕາມເຮືອນເລີຍທຸກຄົນ. ນີ້ຈັກໃບຫຍັງ ບ່າວຕາກໍຍັງບໍ່ຮູ້ເລີຍທຸກຄົນ. ເຫັນບໍ່ ງາມໆ ດອກມັນພີ່ນ້ອງເອີຍ. ເດີ ອັງໄກ ໄດ້ແລ້ວບໍ່ມະເຂືອສາວວຽນ? ອໍ ໄປ ຕຳສົ້ມມະເຂືອ. ສ່ວນຫຼາຍເຮົາຮັກ ບໍ່ແມ່ນເຮົາຮັກ ເຮົາມັກທຸກຄົນເອີຍ ມັກກິນສົ້ມມະເຂືອກັບມະຂາມປ່ນເຂົ້າກັນ. ເບິ່ງພີ່ນ້ອງ ໝູ່ບ້ານນີ້ມີແຕ່ເຮືອນແປນໃຫຍ່ໆເລີຍທຸກຄົນເອີຍ. ໂອ້ຍ ພີ່ນ້ອງ ເປັນຕາມ່ວນຫຼາຍເດ້. ອັນນີ້ຄືກອງທຸກຄົນ ກອງເວລາເຂົາເຮັດຮີດເນາະນີ້ເນາະ ແລ້ວກະເວລາຄົນເສຍຊີວິດເຂົາເຈົ້າຕ້ອງເອົາກອງມາຕີພີ່ນ້ອງ ທາງຊາວໝູ່ບ້ານ. ນີ້ບັນຍາກາດພີ່ນ້ອງ ສຸດຍອດຫຼາຍທຸກຄົນ. ທາງພຸ້ນກໍຈະເປັນເຮືອນສາວວຽນ. ໃສ່ຫຍັງແດ່ເນາະສາວວຽນ? ຜັກທຽມ. ຜັກທຽມ. ໂອ້ ກະທິ. ຂີງ ປາ ທຸກຄົນເອີຍ ງາມຫຼາຍເດີທຸກຄົນ. ມື້ໜ້າມີເສຍປູຢາກໄປຫຼິ້ນນຳເຈົ້າໄດ້ບໍ່? ໄດ້. ໄດ້ເນາະ ເພາະວ່າເສຍປູເຫັນແຕ່ໃນຄລິບເພິ່ນວ່າ ໂອ້ຍ ສາວວຽນສວຍແບບທຳມະຊາດ ຢາກໄປເບິ່ງຕົວຈິງເດ້ເພິ່ນວ່າ. ເສຍປູທັກຫາຂ້ອຍວ່າ ໂອ້ ສາວວຽນງາມຫຼາຍເນາະ. ແມ່ນ ງາມຫຼາຍ ງາມແບບບ້ານໆ. ເສຍປູເຄີຍມາບໍ່ບ້ານນ້ອງບໍ່? ຕອນນັ້ນອ້າຍ ຄືອ້າຍມາແຈກເຄື່ອງຂອງເດ້. ບໍ່ເຫັນ. ບໍ່ເຫັນບໍ່? ຢູ່ບ້ານຕະເລງ. ເສຍປູເຄີຍໄປບ້ານຕະເລງ ເພາະວ່າເສຍປູກະມາເມືອງນອງກະແຈກເສື້ອຜ້າໃນເຂດຊົນນະບົດ ຫຼາກຫຼາຍເລີຍທຸກຄົນ ໃນຫຼາຍໝູ່ບ້ານເລີຍ ເພາະວ່າອ້າຍໃຫຍ່ເພິ່ນກະເຄີຍມາລາວພີ່ນ້ອງ ມາທ່ຽວລາວຕະຫຼອດເລີຍ ມາທ່ຽວຊົນນະບົດ. ສ່ວນຫຼາຍອ້າຍໃຫຍ່ເພິ່ນເຮັດກິນໃຫ້ນັກຮຽນຫຼາຍໆຄົນ. ຕອນນີ້ນ້ອງກະຊິເອົາໝາກຂາມໝາກເຂືອເນາະມາກິນເນາະ ຕຳເຂົ້າກັນ ແຊບທີ່ສຸດເດ້. ເຮົາເຄີຍກິນມັນແຊບເນາະ ຄົນອື່ນບໍ່ເຄີຍກິນໜ້າຊິບໍ່ແຊບທຸກຄົນ. ໂອ້ ສາກເຮືອນເຈົ້າມັນມີກ່ຽວໆຢູ່ນີ້ເນາະ. ເຮືອນສາວວຽນໃຫຍ່ຢ່າງດຽວເລີຍເດ້. ເວລາເຮົາຈັບ ອໍ ມັນບໍ່ຖະໜັດ ມັນນ້ອຍອີ່ຫຼີຢູ່ກາງ ໃຫຍ່ສ່ຳນີ້ຖະໜັດ. ເປັນຫຍັງ? ບໍ່ຮອບ ບໍ່ຮອບ ບໍ່ຮອບມື. ໂອ້ ບໍ່ຄັກ. ມາເດີທຸກຄົນ ກິນໝາກຂາມກັບໝາກເຂືອຕຳເຂົ້າກັນ ສົ້ມບ້ານເຮົາ ສົ້ມບ້ານໆ ທຸກຄົນ ແຊບໆເດີທຸກຄົນເອີຍ. ຖອກໄປເລີຍເນາະ ບັດນີ້ເນາະ ຖອກໃສ່ໝາກເຂືອເລີຍ. ໝາກຂາມຈະຕຳເລີຍບໍ່? ອໍ ໝາກຂາມຕຳແລ້ວ. ເບິດບໍ່ ເຮົາກິນນີ້ບໍ່? ເບິດ. ໂອ້ ມັນຫຼາຍເລີຍທຸກຄົນເອີຍ ຂອງແຊບ ກິນອີ່ຫຍັງກໍເບິດທຸກຄົນ. ມາ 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 ທຸກຄົນມາ. ໂອ້ ຫ້ອງນ້ຳກໍບໍ່ມີຢູ່ບ້ານທຸກຄົນເອີຍ. ກິນແລ້ວແລ່ນແນ່ນອນ. ສ່ວນຫຼາຍແຄມບ້ານສາວວຽນນະ ຈະເປັນປ່າຊ້າເບິດທຸກຄົນເອີຍ. ເອົາ ເ ຂີນກັບຜູ້ມັກເດີທຸກຄົນເອີຍ. ດາ ຢ່າວ່າເຮົາຫຼາຍເດີ ເຮົາ ບ້ານເຮົາເຄີຍກິນແບບນີ້ມັນກໍແຊບ. ບາງຄົນບໍ່ເຄີຍກິນເປັນສະຕິງແນ່ນອນເດ້. ໃນມະເຂືອມັນຫຼາຍ. ເຈົ້າຊີມແລ້ວບໍ່? ຍັງບໍ່ໃສ່. ອໍ ຍັງໃສ່ແປ້ງນົວ. ໃສ່ເລີຍນະ. ຈະບໍ່ໄດ້ອັນເນາະ. ບໍ່ນະ ບໍ່ໃສ່ນະ ເຮົາບໍ່ກິນ. ບໍ່ ຍັງຈະເຈາະບອຍເລີຍ. ເຈາະບອຍ. ດົງມາໃນຕະຫຼອດທາງເບັດເພງ. ໜ້າຊິແຊບຫຼາຍເດີທຸກຄົນເອີຍ. ມາເດີ ມາເດີພີ່ນ້ອງ. ເປັນຈັ່ງໃດ? ແຊບບໍ່? ພໍດີ ແຊບເນາະ. ດີເຜັດໆ. ອໍ ຂ້ອຍກໍມັກເຜັດຄືກັນ. ກິນເຜັດແລ້ວມີແຮງເຮັດວຽກເຮັດງານ. ມາ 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 ທຸກຄົນມາ. ເອົາ ແຊບ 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 ທຸກຄົນເອີຍ. ເອົາ ເອີ້ນໝູ່ຄູ່ມາກິນນຳກັນ. ມາ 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 ມາລ້າງກະເພາະນຳກັນ. ຈ້າ ຈ້າ. ເອົາ ເອົາ ຈ້າ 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 ຈ້າ. ນີ້ທຸກຄົນ ຈ້າເດີທຸກຄົນເອີຍ. ໂອ້ຍ ໜ້າຊິແຊບຫຼາຍທຸກຄົນ. ມາ ມາ ທຸກຄົນມາ ກິນນຳກັນພີ່ນ້ອງ. ກິນສົ້ມມະຂາມກັບມະເຂືອປົນເຂົ້າກັນ. ແຊບ. ແຊບເນາະ ແຊບຫຼາຍ. ອັນລະໂບຣເຕ. ແຫ້ງກະເກາະ. ປອກເໜືອລະຕະຕິວ່າຊອ ນ້ຳຕາເມົາ ປອກເໜືອຕາເມົາມັນຫອມ. ໝູ່ກະແຖວນີ້ກະໄປເມືອງແຖວສະໂປນຕິ ໂບຣສະໂປນແຫ່ງເກລືໂບຣໄຫ້ ເມືອງໜອງໄຫ້ໜັກ ນຳເບີນສາ ສະໂປນໜັກທັງ ແປດສະໂປນນະ. ເຈົ້ານະ. ບ້ານພູໄຊ. ເຈົ້າ ແປດເມືອງກະດົງ ແປດ ຢ່າໃຫ້ນ້ຳ ຢ່າໃຫ້ດົງໄປ ເລກສະໂປນດົງກະເຕີງໄກ ມາເລກກະເອົາເຊື່ອ ເຈົ້າໃນໂສດໄປນະລວງເອົາ ໝູ່ກະໄປແທ້ທຳງານໄທ ບໍ່ດົງກະ. ບາດເປາະບາດອອນດົງຕາມເຕຍມາຍັງໄງ ເກາະວິນມາວິນເຮັດກະເສຍ.